ມາ ມື້ນີ້ເຮົາຂໍມາຮຽນຮູ້ກ່ຽວກັບ Identity Operator ນັ້ນກໍຄືການຈຳແນກກ່ຽວກັບການ Operator ເນາະ. ໃນທີ່ນີ້ເຮົາຂໍແຍກເປັນກຸ່ມຂອງສີເນາະ, ກຸ່ມ Color A ນັ້ນກໍຄື Red Green Blue, ກຸ່ມ Color B Red Green Blue. ແຕ່ເຮົາເບິ່ງໂດຍຜິວເຜີນແລ້ວ ທຸກສອງສີນີ້ ຄໍລັມ A ແລະກໍຄໍລັມ B ນີ້ ມັນມີສີທີ່ຄືກັນ. ແຕ່ໃນຄຳສັ່ງຂອງ Python ເນາະ ຢ່າງເຊັ່ນວ່າເຮົາຕ້ອງການພິມ ເພື່ອໃຫ້ເຂົ້າໃຈງ່າຍ ຄໍລັມ ຄໍລັມ B ໝາຍຄວາມວ່າ ຄໍລັມ A ກັບຄໍລັມ B ແມ່ນຢູ່ຄົນລະໂລເຄຊັນ ແຕ່ເຖິງແມ່ນມັນຈະມີຄືກັນ ມັນກໍມີຄວາມແຕກຕ່າງກັນ. ໂອເຄ ມາບາດນີ້ ຄໍລັມ A ກັບຄໍລັມ B ມີເທົ່າກັນ ໝາຍຄວາມວ່າເທົ່າກັນສອງເທື່ອ ໝາຍຄວາມວ່າ Equality Operator ແມ່ນຄືກັນ ແມ່ນຄວາມຈິງເນາະ. ບາດນີ້ມັນຈະມີຄຳສັ່ງປີ້ນເຂົ້າໄປອີກ ຖ້າເຮົາເພີ່ມຄຳວ່າ Data ຄໍລັມ A Data ຄໍລັມ A Data A ນັ້ນກໍຄື Print Data is ຄໍລັມ A ໝາຍຄວາມວ່າ Data ຢູ່ໃນຊ່ອງ A ແມ່ນຂອງຫຍັງ? ຖືກ ມັນແມ່ນ True ເພາະວ່າມັນຫ້ອງດຽວກັນ Data ຕົວນີ້ Data ເທົ່າກັບ A Print Color A ກໍເທົ່າກັບ True. Print Data is not column A ໝາຍຄວາມວ່າ A ແມ່ນຕົວນີ້ is not ມັນກໍຕ້ອງເປັນ False ເນາະ. ອັນນີ້ເປັນຄຳຕອບນີ້. ແລ້ວນີ້ກໍແມ່ນການໃສ່ Identity Operator ຂອງໂປຣແກຣມ Python. ແລ້ວພົບກັນໃໝ່, ລາກ່ອນ.